ສະບາຍດີ. ພວກນ້ອງແມ່ນນັກສຶກສາມາຈາກຄະນະວິທະຍາສາດສິ່ງແວດລ້ອມ ສາຂາການຈັດການສິ່ງແວດລ້ອມ. ນ້ອງເອງມີຊື່ວ່ານ້ຳທິບ. ນ້ອງເອງມີຊື່ວ່າໝຽວ. ນ້ອງເອງມີຊື່ວ່າທິບວິໄລ. ນ້ອງເອງມີຊື່ວ່າແກ້ວປະເສີດ. ນ້ອງເອງມີຊື່ວ່າອິນພອນ. ນ້ອງເອງມີຊື່ວ່າໂຊມິງ. ນ້ອງເອງມີຊື່ວ່າຟ້າໃສ. ນ້ອງເອງມີຊື່ວ່າພູເຈັດຄຳ. ນ້ອງເອງມີຊື່ວ່າພອນທິບ. ເຊິ່ງສະໂລແກນຂອງເຮົາມີຊື່ວ່າ ປົກປ້ອງໂລກທຸກມື້ ຍົກເວັ້ນມື້ຢາກນອນ. ກຸ່ມເຮົາໄດ້ມີການແບ່ງໜ້າວຽກກັນຢ່າງເປັນລະບົບລະບຽບ ແລະ ມີຄວາມສາມັກຄີກັນພາຍໃນກຸ່ມຢ່າງແໜ້ນແຟ້ນ. ເຊິ່ງກຸ່ມເຮົາຈະມີການປະສົບຜົນສຳເລັດໃນການເຮັດວຽກເປັນກຸ່ມ ກໍຄື ພວກເຮົາຈະເຮັດວຽກກັນຢ່າງສາມັກຄີ ແລະ ທຸກຄົນກໍຈະໄດ້ມີອອກຄວາມຄິດເຫັນເຊິ່ງກັນແລະກັນ ແລະ ເຮົາກໍຈະເຄົາລົບຄຳຄິດເຫັນເຊິ່ງກັນແລະກັນນຳ. ແລະ ຄືເຮັດວຽກທຸກມື້. ສະບາຍດີ ເຊົ້າວັນສຸກທີ່ສົດໃສ. ພາກຂອງພວກນ້ອງແມ່ນພາກວິທະຍາສາດສິ່ງແວດລ້ອມ ໂດຍມີສະໂລແກນຊື່ວ່າ ແນນຊີພາລວຍ. ເຍ້ ເຊິ່ງພາກຂອງພວກນ້ອງມີສະມາຊິກທັງໝົດຢູ່ 13 ຄົນ ໂດຍມີນ້ອງເອງຊື່ວ່າ ຖາປານີ ລັບພະວົງ. ນ້ອງຊື່ວ່າ ນາລິນ ວົງໄຊ. ນ້ອງຊື່ວ່າ ຄຳພູ ຄຳປະເສີດ. ນ້ອງຊື່ວ່າ ຢູຊີ ຊົງມະລຸງ. ນ້ອງຊື່ວ່າ ຢູໂຣ ພາລາຄຳ. ນ້ອງຊື່ວ່າ ອະນຸລັກ ຢູ່ໄລວັນ. ແລະ ນ້ອງຊື່ວ່າ ສຸລິໄຊ ຄະນະທິບ. ໂດຍ ແລະ ນອກຈາກນີ້ກໍຍັງຈະມີນາງປາລີນາ, ນາງສີພະຈັນ, ນາງອໍລະໄທ, ນາງທິບເກສອນ, ນາງອັກສອນ, ທ້າວ ຫັດສຸລິຍະວົງ. ເຊິ່ງພວກນ້ອງແມ່ນກຸ່ມຂອງພາກວິທະຍາສາດສິ່ງແວດລ້ອມ ແລະ ເພື່ອທີ່ຈະເຮັດໃຫ້ກຸ່ມຂອງພວກນ້ອງປະສົບຄວາມສຳເລັດໃນການເຮັດວຽກເປັນກຸ່ມນັ້ນ, ພວກນ້ອງຈະພະຍາຍາມສື່ສານກັນເປັນທີມ, ພະຍາຍາມອອກຄຳຄິດເຫັນໃຫ້ຮ່ວມກັນ ແລະ ນອກຈາກນັ້ນກໍຈະມີການແບ່ງໜ້າທີ່ໃຫ້ແຕ່ລະຄົນໄດ້ອອກຄຳຄິດເຫັນ ແລະ ມີສ່ວນຮ່ວມນຳກັນທຸກຄົນ. ໂດຍ ແລະ ຈະຕັ້ງໃຈປະຕິບັດທີ່ອາຈານມອບໝາຍວຽກໃຫ້ ແລະ ຈະສາມັກຄີຊ່ວຍເຫຼືອເຊິ່ງກັນແລະກັນ. ໂດຍ ແລະ ທັງໝົດນີ້ກໍແມ່ນກຸ່ມຂອງ ໂດຍມີສະໂລແກນຊື່ວ່າ ແນນຊີພາລວຍ. ໂດຍ ຂໍຂອບໃຈ.